ຄະນະກຳມະການຍຸຕິທຳ ແລະ ປກສ ປກສ ສະພາປະຊາຊົນນະຄອນຫຼວງວຽງຈັນ ລົງເຄື່ອນໄຫວຕິດຕາມ, ກວດກາ ແລະ ຊຸກຍູ້ການຈັດຕັ້ງປະຕິບັດລັດຖະທຳມະນູນ, ກົດໝາຍ ແລະ ນິຕິກຳ ຢູ່ອົງການໄອຍະການປະຊາຊົນພາກກາງ. ກອງປະຊຸມຈັດຂຶ້ນໃນທ້າຍອາທິດຜ່ານມາ, ໂດຍພາຍໃຕ້ການເປັນປະທານຂອງທ່ານ ບຸນທາມ ພຸດທະວົງສາ ຮອງປະທານສະພາປະຊາຊົນນະຄອນຫຼວງວຽງຈັນ ພ້ອມດ້ວຍຄະນະ, ມີຄະນະນຳ ແລະ ພະນັກງານລັດຖະກອນ ອົງການໄອຍະການປະຊາຊົນພາກກາງ, ມີຫົວໜ້າອົງການໄອຍະການປະຊາຊົນນະຄອນຫຼວງວຽງຈັນ, ຄະນະນຳທັງສີ່ເຂດເຂົ້າຮ່ວມ. ທ່ານ ຈັນທີ ໂປລີວັນ ຫົວໜ້າອົງການໄອຍະການປະຊາຊົນພາກກາງ ໄດ້ຂຶ້ນຜ່ານບົດລາຍງານການຈັດຕັ້ງປະຕິບັດວຽກງານວິຊາສະເພາະປະຈຳ 6 ເດືອນຕົ້ນປີ ແລະ ແຜນການ 6 ເດືອນທ້າຍປີ 2025 ຂອງອົງການໄອຍະການປະຊາຊົນພາກກາງ, ໂດຍທ່ານໄດ້ຊີ້ໃຫ້ເຫັນຜົນສຳເລັດໃນການເຄື່ອນໄຫວ ແລະ ຈັດຕັ້ງປະຕິບັດລັດຖະທຳມະນູນ, ກົດໝາຍ ແລະ ນິຕິກຳທີ່ຜ່ານມາ, ເຫັນວ່າມີຫຼາຍດ້ານໄດ້ຮັບຜົນສຳເລັດຢ່າງຕັ້ງໜ້າ, ມີບາງດ້ານທີ່ຈະຕ້ອງໄດ້ປັບປຸງໃນຕໍ່ໜ້າ. ໃນໂອກາດທີ່ມີຄວາມໝາຍສຳຄັນນີ້, ທ່ານ ບຸນທາມ ພຸດທະວົງສາ ກໍໄດ້ໃຫ້ກຽດໂອ້ລົມ ແລະ ເນັ້ນໜັກບາງບັນຫາທີ່ສຳຄັນຕໍ່ວຽກງານກວດກາໃນຕໍ່ໜ້າ, ເປັນຕົ້ນ ຕ້ອງເພີ່ມທະວີວຽກງານການເມືອງແນວຄິດ ແລະ ເອົາໃຈໃສ່ໃນການສຶກສາອົບຮົມພະນັກງານໃຫ້ມີຄວາມອຸ່ນອຽນ, ທຸ່ນທ່ຽງ ແລະ ໃຫ້ຖືເອົາວຽກງານກວດກາຕິດພັນໃນການນຳພາຊີ້ນຳ, ຈົ່ງເຊີດຊູຄວາມຮັບຜິດຊອບສູງໃນການຈັດຕັ້ງປະຕິບັດວຽກງານໄອຍະການໃຫ້ໄດ້ຮັບຜົນດີຍິ່ງຂຶ້ນ. ບັນດາຜູ້ເຂົ້າກອງປະຊຸມ, ໂດຍສະເພາະຫົວໜ້າອົງການໄອຍະການປະຊາຊົນນະຄອນຫຼວງວຽງຈັນ, ຄະນະນຳສີ່ເຂດອ້ອມຂ້າງນະຄອນຫຼວງວຽງຈັນ ຍັງໄດ້ປະກອບຄຳຄິດຄຳເຫັນ ແລະ ຍົກເອົາບັນຫາຕ່າງໆ ເພື່ອມາແລກປ່ຽນບົດຮຽນ ແລະ ຕອບຄຳຖາມເຈາະຈິ້ມຈຳນວນໜຶ່ງ ຈາກຄະນະກຳມະການຍຸຕິທຳ, ປ້ອງກັນຊາດ, ປ້ອງກັນຄວາມສະຫງົບ ສະພາປະຊາຊົນນະຄອນຫຼວງວຽງຈັນ ດ້ວຍບັນຍາກາດຟົດຟື້ນ.